ຢູ່ເກົາຫຼີຊ່ວງນີ້ເຂົ້າກໍເລີ່ມຖອດຮວງໄປແລ້ວເນາະ, ທີມງານເຮົາກໍໃກ້ຊິເບິດວາລະໃນການລົງນາແລ້ວ, ນາບາງບ່ອນກໍອີກບໍ່ດົນກໍເປັນຕາກ່ຽວແລ້ວ. ວຽກຊ່ວງນີ້ຢູ່ທີ່ເມືອງອັນຊອງ ທີມງານເຮົາກໍບໍ່ຄ່ອຍໄດ້ຫຼົກຫຍ້ານາລະ, ສ່ວນຫຼາຍຈະມີແຕ່ກ່ຽວດອກຫຍ້າອອກ, ກ່ຽວແຕ່ດອກຫຍ້າອອກ ເຮົາກໍບໍ່ຄ່ອຍໄດ້ກົ້ມກ່ຽວຢູ່ອັນລຸ່ມອອກເນາະ, ກໍບໍ່ຄ່ອຍໄດ້ເຈັບແອວປານໃດ. ຊ່ວງນີ້ແອວເຮົາກໍຊິສະບາຍໜ້ອຍໜຶ່ງ. ກ່ຽວແລ້ວເຮົາກໍຊິໃສ່ເປົາ ຫຼືວ່າໃສ່ຖົງໄປຖິ້ມຢູ່ທາງນອກພຸ້ນເນາະ. ເຮັດວິທີນີ້ກໍໃຊ້ເວລາຊ້າແດ່ ເພາະວ່າມັນເຕັມເປົາ, ທີມງານເຮົາກໍໄດ້ເອົາອອກມາຖິ້ມຢູ່ຄັນຄູຊະ. ຊ່ວງນີ້ຢູ່ເກົາຫຼີ ຢູ່ທີ່ເມືອງອັນຊອງ ອາກາດກໍບໍ່ຄ່ອຍຮ້ອນປານໃດລະ, ອາກາດກໍຈະຢູ່ທີ່ປະມານ 30 ອົງສາ, ຖືວ່າກໍເລີ່ມເຢັນຂຶ້ນມາຫຼາຍ ໄຄກ່ອນຊ່ວງອາທິດທີ່ແລ້ວນີ້. ຫຍ້າຢູ່ນາຢູ່ທີ່ເກົາຫຼີກໍເປັນເມັດຄ້າຍໆອັນເມັດເຂົ້າເລີຍ. ຂ້ອຍກໍບໍ່ຮູ້ວ່າຢູ່ນາຢູ່ລາວກໍຊິມີແບບນີ້ບໍ່. ທີມງານເຮົາຊ່ວງນີ້ກໍມີຊີວິດຊີວາຂຶ້ນມາ ເຮັດວຽກເຄິ່ງມື້ນີ້ 2 ເດືອນແລ້ວເນາະ, ເກັບຕັກແຕນເມືອກິນຊະລະບໍ. ທີມງານຄຸນນະພາບເຮົາກໍຢ້ານເຖົ້າແກ່ເຫັນວ່າໄລ່ຈັບຕັກແຕນ ເວລາເຮັດວຽກໃຫ້ເຊື່ອງກະຕຸກໄວ້ໃນເກີບໂບກພຸ້ນ. ມື້ແລງກໍໄດ້ກັບແກ້ມຮຽບຮ້ອຍເນາະ. ອັນນີ້ກັບແກ້ມຂອງເຮົາເນາະ, ຕັກກະແຕນທີ່ເຮົາເກັບໃນມື້ເຊົ້ານີ້. ຢູ່ເກົາຫຼີໃຄແມ່ນດູຫາກໍພໍໄດ້ກິນເນາະ.